ສະບາຍດີທຸກຄົນ, ມາມື້ນີ້ມາມອງເອລິນ ເອລິນຈະພາທຸກຄົນມາເຮັດເມນູນີ້ກິນໄປພ້ອມໆກັນເລີຍເນາະ. ຢູ່ຫຼວງພະບາງຮ້ອງເມນູນີ້ກໍຈະຮ້ອງວ່າ ພັນຂ້ຽວປາແດກຫຼວງພະບາງເນາະທຸກຄົນເນາະ. ຜູ້ໃດຍັງບໍ່ທັນເຄີຍກິນ ຫຼືວ່າເຮັດຍັງບໍ່ທັນເປັນ ກໍມາຮຽນເຮັດໄປພ້ອມໆກັບມາມອງເອລິນ ເອລິນກັນໄດ້ເລີຍເດີທຸກຄົນ. ຂັ້ນຕອນທຳອິດເຮົາກໍຈະມາທອດເຂົ້າໂຄບກັນກ່ອນເລີຍເນາະ. ຖ້າຜູ້ໃດບໍ່ມີເຂົ້າໂຄບເປັນແຜ່ນ ກໍສາມາດໃຊ້ເປັນເຂົ້າແຫ້ງທີ່ເຮົາກິນຈາກເຂົ້າໜຽວບໍ່ໝົດ ແລ້ວເຮົາກໍຕາກປະໄວ້ໃຫ້ເປັນເຂົ້າແຫ້ງຈັ່ງຊີ້ ກໍເອົາມາທອດເປັນເຂົ້າໂຄບຈັ່ງຊີ້ໄດ້ເນາະທຸກຄົນເນາະ. ແລ້ວເຮົາກໍຈະທອດໄປຈົນວ່າເຂົ້າໂຄບຂອງເຮົາມັນເປັນສີເຫຼືອງທອງຈັ່ງຊີ້ ແລ້ວກໍເອົາອອກໄປພັກປະໄວ້. ແລ້ວອັນນີ້ເຮົາກໍກຽມເຄື່ອງຫອມປະໄວ້ແລ້ວເນາະ, ກໍຈະມີກະທຽມ ຫອມແດງ ຫົວສີໄຄ ຊອຍເປັນແຜ່ນບາງໆ ແລ້ວກໍເອົາມາຈືນທອດເຄື່ອງສະໝຸນໄພນີ້ໃຫ້ເປັນສີເຫຼືອງທອງງາມກອບແບບຊີ້ກ່ອນເນາະ. ກໍຈະຈືນໄປໃຫ້ຈົນແລ້ວເລີຍເນາະທຸກຄົນເນາະ, ຈືນກະທຽມ ຫອມແດງ ແລ້ວກໍຫົວສີໄຄ ໃຫ້ເປັນສີເຫຼືອງທອງແບບຊີ້ ແລ້ວເຮົາກໍຈະເອົາຂຶ້ນໄປພັກປະໄວ້ໃຫ້ສະເດັດນ້ຳມັນກັນເລີຍ. ແລ້ວບັດນີ້ເຮົາກໍຊິມາຕົ້ມນ້ຳເນາະ, ຕົ້ມນ້ຳໃຫ້ຈົນຟົດ ແລ້ວເຮົາກໍຈະໃສ່ເປັນຊີ້ນໝູບົດລົງໄປຕົ້ມ ແລ້ວເຮົາກໍຈະຕົ້ມໄປໃຫ້ຊີ້ນໝູມັນຂຶ້ນຟອງແບບຊີ້ ແລ້ວເຮົາກໍຈະຕັກຟອງຖິ້ມກ່ອນເນາະທຸກຄົນເນາະ, ຕັກຟອງອອກໄປຖິ້ມໃຫ້ຈົນໝົດເລີຍ. ຫຼັງຈາກເຮົາຕັກຟອງອອກໄປຖິ້ມໃຫ້ຈົນໝົດແລ້ວເນາະ, ແລ້ວເຮົາກໍຊິຕົ້ມໄປຈົນວ່າຊີ້ນໝູຂອງເຮົາມັນສຸກດີກ່ອນເນາະ. ຫຼັງຈາກຊີ້ນໝູຂອງເຮົາມັນສຸກດີແລ້ວລຽບຮ້ອຍ ເຮົາກໍຈະປຸງລົດຊາດໃສ່ເກືອ, ແປ້ງນົວ, ນ້ຳຕານ, ນ້ຳປາ ແລະ ປາແດກເນາະທຸກຄົນເນາະ. ສຳລັບລົດຊາດນີ້ທຸກຄົນກໍສາມາດປຸງໄປໄດ້ຕາມໃຈມັກເລີຍເນາະ. ລົດຊາດກໍຈະອອກຫວານເຄັມນົວເນາະທຸກຄົນເນາະ, ມັກຫວານໜ້ອຍຫວານຫຼາຍໃດກໍປຸງໄປໄດ້ຕາມໃຈມັກເລີຍທຸກຄົນ. ໄດ້ແລ້ວເຮົາກໍຈະເອົາໄປພັກປະໄວ້ໃຫ້ເຢັນຕົວລົງກ່ອນເນາະ, ແລ້ວບັດນີ້ເຮົາກໍຈະມາບົດເຂົ້າໂຄບ ແລະ ເຄື່ອງສະໝຸນໄພທີ່ເຮົາທອດນັ້ນເນາະ, ເອົາໄປບົດປະສົມກັນແບບຊີ້ໃຫ້ລະອຽດດີ, ແລ້ວເຮົາກໍຊິມາຕັກເອົາຊີ້ນໝູບົດທີ່ເຮົາຕົ້ມກັບນ້ຳຊຸບນີ້ລົງໄປບົດໃຫ້ມັນເຂົ້າກັນກັບເຄື່ອງເຂົ້າໂຄບນີ້ກ່ອນເນາະ. ຫຼັງຈາກບົດຊີ້ນທຸກຢ່າງໃຫ້ມັນລະອຽດເຂົ້າກັນດີແລ້ວ ເຮົາກໍຊິຄ່ອຍໆເຕີມນ້ຳຊຸບລົງໄປເນາະ, ແລ້ວເຮົາກໍຊິບົດທຸກຢ່າງໃຫ້ລະອຽດເຂົ້າກັນດີເລີຍ, ແລ້ວເຮົາກໍຈະຄ່ອຍໆເຕີມນ້ຳຊຸບເຂົ້າໄປເທື່ອທີລະໜ້ອຍ ເພື່ອໃຫ້ບົດງ່າຍ ແລ້ວກໍຈົນກວ່າວ່າເນື້ອມ້ຽງປາແດກຂອງເຮົາມັນຈະມີຄວາມໜຽວ ແລະ ນຽນດີແບບນີ້ເນາະ. ຄວາມໜຽວນີ້ທຸກຄົນກໍສາມາດກະໄດ້ຕາມໃຈມັກເລີຍເນາະ, ມັກໃຫ້ມັນແຫຼວ ຫຼື ໜຽວແບບໃດກໍສາມາດເຕີມນ້ຳຊຸບເຂົ້າໄປໄດ້ຕາມໃຈມັກເລີຍທຸກຄົນ. ມັກໜຽວຫຼາຍກະປັ່ນໄປຫຼາຍໆ ແລ້ວກະບໍ່ຕ້ອງໃສ່ນ້ຳຊຸບໄປຫຼາຍເນາະ, ໃສ່ແບບກະໃຫ້ໄດ້ຕາມໃຈມັກເລີຍເນາະ. ຄັນຖ້າມັກແຫຼວກະໃສ່ນ້ຳຊຸບເຂົ້າໄປຫຼາຍໆເລີຍ, ແລ້ວເຮົາກໍຈະຕັກໃສ່ຖ້ວຍພ້ອມເສີບ, ແລ້ວເຮົາກໍຊິໂລຍເຄື່ອງຫອມທີ່ເຮົາທອດປະໄວ້ນີ້ ຕົກແຕ່ງໜ້າຕາໃຫ້ສວຍງາມເນາະ, ຕາມດ້ວຍໝາກເຜັດຂີ້ໜູແຫ້ງທອດແບບຊີ້ເນາະທຸກຄົນ. ແລ້ວເຮົາກໍຊິຈັດເປັນຜ້າພັນແບບຊີ້ເນາະ, ເຄື່ອງພັນມ້ຽງຂ້ຽວປາແດກນີ້ກໍຈະມີເຄື່ອງຄຽງຢ່າງຫຼວງຫຼາຍເນາະທຸກຄົນເນາະ, ແລ້ວແຕ່ຕາມຄວາມມັກ. ແຕ່ທາງຫຼວງພະບາງເຂົາເຈົ້າສ່ວນຫຼາຍຈະໃຊ້ເປັນຜັກໃບອີເລີດ ຫຼື ຜັກສະຫຼັດເນາະ, ແລ້ວກໍຕາມດ້ວຍຜັກຊີໃບເລື່ອຍ, ຜັກສະລະແໜ່, ຜັກຫອມ ແລ້ວກໍຜັກບົ່ວ, ໝາກຖົ່ວຍາວ ແລ້ວກໍໝາກເຂືອ, ແຄບໝູ ແລ້ວກໍຕາມດ້ວຍເຂົ້າປຸ້ນເນາະທຸກຄົນເນາະ. ຖ້າເປັນຢູ່ທາງຫຼວງພະບາງກໍຈະມີເຄື່ອງຄຽງຫຼາຍກວ່ານີ້ເນາະທຸກຄົນເນາະ, ກໍຈະມີໝາກຫວ່າ ມີຫຍັງຊີ້ເນາະ, ແຕ່ວ່າຢູ່ພີ້ເຮົາບໍ່ມີ ເຮົາກໍເອົາຕາມວັດຖຸດິບທີ່ເຮົາມີຢູ່ນີ້ໃສ່ຕາມທີ່ເຮົາມີວັດຖຸດິບຢູ່ນີ້ກໍໄດ້ເນາະທຸກຄົນເນາະ. ແລ້ວເຮົາກໍຈະຕັກໂຕເນື້ອມ້ຽງເຂົ້າໄປພັນກິນຄູ່ກັນແບບຊີ້ນະທຸກຄົນ, ຈະແມ່ນເຂົ້າກັນດີຄັກ ຈະແມ່ນລົງຕົວຂະໜາດ. ໂຕເນື້ອມ້ຽງຂ້ຽວປາແດກນີ້ກໍຈະມີລົດຊາດຫວານເຄັມນົວເນາະທຸກຄົນເນາະ, ຫອມປາແດກ, ລົດຊາດລົງຕົວກົມກ່ອມດີຂະໜາດເລີຍທຸກຄົນ. ທຸກຄົນກໍສາມາດປັບໄດ້ຕາມໃຈມັກເລີຍເນາະ, ເອົາລົດຊາດທີ່ຕົວເອງມັກກິນເດີ. ແຊບ ແຊບທຸກຄົນ, ລອງເອົາໄປເຮັດສຸມກັນກິນເບິ່ງເດີທຸກຄົນ, ຮັບຮອງວ່າຈະຖືກໃຈແນ່ນອນເລີຍ. ເຂັ້ມຂຸ້ນຂະໜາດ. ໄປລະທຸກຄົນ, ບາຍບາຍ.